ສະບາຍດີ ສະຫວັດດີຄັບພີ່ນ້ອງ FC ທຸກຄົນ. ວັນນີ້ບ່າວເຈົ້າຫວັງມາພາພີ່ນ້ອງມາທ່ຽວຕະຫຼາດເຊົ້າຊຽງຂວາງເດີພີ່ນ້ອງເດີ. ອັນນີ້ເປັນຕະຫຼາດຂອງກິນສົດພີ່ນ້ອງເອີຍ. ໄຂ່ໄກ່ລາດເນາະ. ອັນນີ້ໄຂ່ໄກ່ລາດບໍ່ນີ້? ໂອ້ ໄຂ່ເປັດເນາະ. ອັນນີ້ມົດ ອັນໄຂ່ມົດ ອັນແຊບບໍ່ ໄຂ່ມົດນີ້? ບໍ່ເຄີຍກິນຈັກເທື່ອໄຂ່ມົດນີ້ນະ. ມົດຫຍັງພີ່ນ້ອງ? ໄຂ່ເມົາເນາະ. ເມົາ ມັນເປັນຈັ່ງໃດ? ໂຕຈັ່ງໃດ? ຄືມົດນີ້ຫວາ? ໂຕຄືມົດນີ້. ໂຕຄືມົດນີ້ເນາະ. ໄຂ່ເມົາ ໄຂ່ມົດ. ຢູ່ຊຽງຂວາງພີ່ນ້ອງເອີຍ. ນີ້ກະເປັນກຸ້ງສົດແມ່ນ້ຳເນາະພີ່ນ້ອງເນາະ. ນີ້ໜໍ່ລັນໄດ໋ນີ້. ໜໍ່ລັນເນາະ ແຊບເດ້ເນາະພີ່ນ້ອງ. ສຸດຍອດເລີຍ ອາຫານພາກເໜືອຂອງເຮົາ. ອັນນີ້ກໍໄມ້ແປກພີ່ນ້ອງເອີຍ ໄປດັງໄຟ ໄປກໍ່ໄຟ. ກະທຽມຊຽງຂວາງ. ກະທຽມນີ້ໂລເທົ່າໃດພີ່ນ້ອງ? ກະທຽມຫົວດຽວ ໂລແສນເນາະ. ກະທຽມເນາະ ກະທຽມຫົວດຽວ. ອັນນີ້ກະເປັນນ້ຳຕານ ນ້ຳອ້ອຍເນາະ. ໝາກແຄນ ອາຫານພາກເໜືອຂອງເຮົານີ້ ຕ້ອງມີໝາກແຄນປຸງແຕ່ງກັບອາຫານຈຶ່ງແຊບ. ໂອ້ ໝາກຄໍພີ່ນ້ອງເອີຍ ແຊບຫຼາຍໝາກຄໍນີ້ ໝາກຄໍພາກເໜືອເຮົານະ ສຸດຍອດ. ກິນກັບເຂົ້າໄກ່ນ້ອຍ. ນົກແອ່ນຕຸງ ນົກແອ່ນຕຸງນີ້ເປັນຂອງລາວເຮົາຫວາ ຫຼືມາແຕ່ຫວຽດ? ຂອງຊຽງຂວາງນະ. ສຸດຍອດເລີຍເນາະ. ເອົາໄປຈີ່ກິນເບິ່ງກໍໄດ້. ໂດຍ ໂດຍ. ໄຂ່ອັນນີ້ເນາະ ເບິ່ງນີ້ ມັນເປັນແນວໃດໄຂ່ນີ້ ກິນໄດ້ບໍ່ນີ້? ໄດ້. ກິນດິບເລີຍ. ຜູ້ຊາຍເປັນທາດລົມຫຼາຍ. ວ່າ ໂອ້ ລອງຊີມເບິ່ງເມັດໜຶ່ງເດີ ເປັນແນວໃດ? ບໍ່ຄືໄຂ່ມົດແດງເນາະ. ໄຂ່ເມົາ ໄຂ່ເມົາພີ່ນ້ອງ ພາກເໜືອຂອງເຮົາ. ມົດແດງບໍ່ມີວ່າຢູ່ຊຽງຂວາງນີ້? ມີ ແຕ່ວ່າມີໜ້ອຍ. ໜ້ອຍເນາະ. ໂຕນີ້ຫຼາຍກວ່າເນາະ. ໂດຍ ໂດຍ. ເອົາ ຍ່າງເລາະກ່ອນ ແລ້ວຈັ່ງມາຊື້ອັນໝາກນັ້ນ. ໂອ້ ໂຕອຽນ ຊຽງຂວາງກໍມີຄືກັນເນາະ ອຽນນີ້ເນາະ ໂຕອຽນນີ້ເນາະ. ຢູ່ຊຽງຂວາງກໍມີຄືກັນ ອຽນເນາະ. ໂອ້ ໂຕໃຫຍ່ດີ. ໜໍ່ຫວານນີ້ເນາະ. ໜໍ່ຫວານ ມີສະເພາະພາກເໜືອຂອງເຮົາເດີ ໜໍ່ຫວານ. ພາກໃຕ້ບໍ່ມີເດ້. ໂຕອຽນ ໂຕຕຸ່ນເນາະ ຕຸ່ນ. ຕຸ່ນນີ້ຈັ່ງໃດພີ່ນ້ອງ? ຕຸ່ນນີ້ ພີ່ນ້ອງ ຕຸ່ນນີ້ໂຕເທົ່າໃດ? ເປັນປົ່ນເນາະ. 300,000 ເນາະ. ລ້ຽງຄັກ ກິນງ່າຍທຸກຄົນ. ຕະຫຼາດເຊົ້າຊຽງຂວາງເຮົາ. ໂອ້ ຫອຍນີ້ເນາະ ຫອຍກົ້ນຍາວ. ຫອຍພາກເໜືອຂອງເຮົາເນາະ. ຫອຍໂຕນີ້ຈະຢູ່ສະເພາະພາກເໜືອເນາະ ເນາະ ພາກເໜືອຂອງປະເທດລາວເຮົາເນາະ. ມັນຢູ່ໃນນ້ຳ ຫອຍເນາະ ແມ່ນ້ຳເນາະ. ຮະ ນ້ຳໂພເນາະ. ເຈົ້າ ໂອ້ ສຸດຍອດ. ເຈົ້າ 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 ເຈົ້າ. ນົວຫອຍນີ້ເນາະ ເຄີຍກິນຢູ່ ເຄີຍກິນຢູ່ອັນບ້ານແມ່ເຖົ້າ ຢູ່ອັນຊຳເໜືອ. ໂອ້ ອັນນີ້ຂາຍຈັ່ງໃດພີ່ນ້ອງ? ຮະ 5,000 ເນາະ. ເຮັດເອງບໍ່ເອື້ອຍ? ອໍ ແຄບໝູເນາະ. ມາ ຊິມັນບໍ່ກິວອະ. ຄັກອີ່ຫຼີ. ວ້າ ປີ້ງເຂົ້ານະພີ່ນ້ອງເນາະ ປີ້ງເຂົ້າ ເຂົ້າໄກ່ນ້ອຍ. ສຸດຍອດເລີຍ. ໄມ້ເທົ່າໃດເອື້ອຍ? ໄມ້ 5,000 ໄມ້ 5,000 ເນາະ. ອັນໂຕໃສ່ປາແດກກໍມີບໍ່? ໃສ່ປາແດກ ບໍ່ໃສ່ປາແດກ ສອງລົດ. ສອງລົດເນາະ. ເຈົ້າ ເຈົ້າ ເຈົ້າ. ຈົ່ງໄວ້ໃຫ້ແດ່ເດີ ເອື້ອຍ ຈົ່ງໄວ້ໃຫ້ແດ່ເດີ ດຽວຈະເອົາມາເອົາ. ໂລ ເອົາຊິມກ່ອນກໍໄດ້ເນາະ. ມາຊິມກ່ອນ ເອົາໂຕປາແດກ ປາແດກນີ້ ຊິມກ່ອນແລ້ວຈັ່ງເອົາມາເອົາ. ໄໝ້ເນາະ ເອົາໄໝ້ໄວ້ ເອົາໄວ້ ໄກ່ເດີ ເດີ ເຂົ້າໄກ່ນ້ອຍ ສຸດຍອດ. ອັນນີ້ປູກຢູ່ຊຽງຂວາງເອົາວະນີ້ ໝາກອັນນີ້ ແມ່ນ ສະຕໍເບີຣີ ຂາຍໃນໂລເທົ່າໃດ? ອັນນີ້ໂລລະແສນ ໂຕນີ້ນະ ໂຕນີ້ມັນຫວານ. ສະຕໍເບີຣີ ເມືອງນາວ ຊຽງຂວາງເຮົາ. ເອີ ຂຽວມາຊັ້ນນະ. ເພື່ອເອົາແນ່ນອນນະ. ສະບາຍດີ ສະບາຍດີລູກ. ຊຽງຂວາງເຮົາ ມັນເມົາແລ້ວມັນບໍ່ໄດ້ກິນນະ. ມາດເນາະ. ບ່າຍກັນໄໝ? ແຈ່ວຫຍັງເອີຍ? ຮະ? ແຈ່ວຫຍັງ? ແຈ່ວມາມ່າ. ໂທຫາຢູ່ ຍອດນີ້ ເຮົາເມົານະ ເຮີເມົາ ຖ້າເມົາ ຕອນນີ້ກະແຈ່ວຫຼາຍໆເດ້. ຢູ່ນຳດຽວອີກ. ເອີ ຢູ່ນຳດຽວ. ເອີ ເນາະ ແລ້ວມື້ໃດຈະກັບ? ຊຽງຂວາງເຮົາ. ອັນນີ້ແມ່ນໄຂ່ຫວານີ້? ໄຂ່ຫວາ? ເອີ ເຜົາເນາະ. ເຜົາ ເຈົ້າ. ຊຽງຂວາງເຮົາ. ສຸດຍອດເລີຍ ອາຫານຊຽງຂວາງເຮົາຫຼາຍ. ໝາກແຄນເນາະ ເນາະ ກະໝາກ ເອີ ໝາກແຄນ. ອັນນີ້ໝາກແຄນ. ໄປເຮັດຫຍັງກິນນີ້? ຕົວນີ້ໄປຂ້າງໄຟອ້າຍ ແລ້ວກະບາຍເຂົ້າ ທອດກະໄດ້. ກັບເຂົ້າແຊບ ແຊບເນາະ. ຫຶ່ນບໍ່? ບໍ່ຫຶ່ນ. ມີແຕ່ຂົມໆໜ້ອຍໜຶ່ງ. ຂົມເນາະ. ຂົມທຳມະດາ ບໍ່ໄດ້ຂົມຫຼາຍ. ໝາກແຄງ ສຽງໝາກແຄງ. ເອີ ສຽງໝາກແຄງເນາະ. ພາກເໜືອເຮົາເນາະ. ເຮີ້ຍ ທະເລາະກັນ. ອັນນີ້ມັນນ້ຳຕານ. ປາ ປາດຸກໃຫຍ່ເນາະ. ໄດ້ມາຂາຍອັນ ພັນນີ້ເນາະ. ມາຂາຍລາຄາດຽວກັບຕົວນ້ອຍ. ໂອ້ຍ ຜູ້ເຄີຍກິນແລ້ວພັດຕົວນ້ອຍພັດບໍ່ຢາກ ຢາກກິນແຕ່ຕົວໃຫຍ່ໆ. ປີ້ງກັດຕອນເອົາ. ເອົາວາງທີ່ເດີມເລີຍ. ໂລໜຶ່ງສີ່ ອໍ ນ້ຳເຜິ້ງເນາະ ນ້ຳເຜິ້ງແທ້ເນາະ. ເຜິ້ງສົດໆເລີຍ ສົດໆເລີຍ. ອໍ ສຸດຍອດເລີຍ ສົດໆ. ມີຫຼາຍແນວເດີທີ່ຂ້ອຍບອກ. ເອີ ເອີ ເຈົ້າ ເຈົ້າ ຢູ່ຊຽງຂວາງເນາະ. ເອີ ອັນນ້ຳເຜິ້ງນີ້ເທົ່າໃດຂາຍໄດ້ພີ່ນ້ອງ? ເຈົ້າ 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 ຮັບປະກັນຂອງແທ້ເນາະ. ເອີ ຂອງເອື້ອຍເອົາມາເອງບໍ່ ຫຼືວ່າ? ເອີ ຄັນຂອງເອື້ອຍມາເອງ ຮັບປະກັນແທ້ເນາະ. ໜໍ່ຂົມເນາະພີ່ນ້ອງ ໜໍ່ຫວານເນາະ ໜໍ່ຫວານຊຽງຂວາງຊຳເໜືອເຮົາ ສຸດຍອດແຊບໆ. ສອງໂລສິບຫ້າເນາະ. ສິ້ນ ອາຫານການກິນພາກເໜືອຂອງເຮົາຫຼາຍຢ່າງ ແຊບເຈົ້າ. ແຈ່ວບອງ ແຈ່ວໝາກແຄນ ແຈ່ວໝາກມາດເນາະ. ແມ່ນ ຍອດເລີຍ. ໂດຍ ຈັ່ງໃດກັນ. ຊຽງຂວາງເຮົາ ລ້ຽງໄກ່ຢ່າງກະລ່ອນ ດອກບານ. ແຈ່ວໝາກມາດ. ເຈົ້າ ເຈົ້າ ເຈົ້າ. ອໍ ນ້ອງແອນບ້ານເຮົາ. ເອີ ເຈົ້າ ເຈົ້າ. ຊື້ຊ່ອຍນ້ອງນີ້ດູ ນ້ອງຫາເກືອບມານີ້ນະ. ຂາຍຖືກເຮີ້. ຂາຍຈັ່ງໃດພີ່ນ້ອງ? ອັນອີກໂລໜຶ່ງ 250,000 ເຮີ້. ເອົາເທົ່າໃດກໍໄດ້. ເຈົ້າ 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 ແມ່ຄ້າໃຈດີເນາະ. ເຂົາເຈົ້າແຈ່ວຫຍັງນີ້ພີ່ນ້ອງ?